ຂ້ອຍຄ່ຳຍາມແລງເນາະ ເຮົາຊິມາເບິ່ງຊົມວິວທຳມະຊາດງາມໆ ແຄມແມ່ນ້ຳຂອງ ຢູ່ແຂວງອຸດົມໄຊ ເມືອງງາ. ເຂດນີ້ອະນາຄົດຈະເປັນເຂດທີ່ນ້ຳຖ້ວມຈາກໜ້າເຂື່ອນ ເພາະວ່າປັດຈຸບັນນີ້ກຳລັງກໍ່ສ້າງເຂື່ອນນ້ຳຂອງເນາະ. ວິວທຳມະຊາດງາມໆເລີຍພີ່ນ້ອງ. ນີ້ຈະເປັນຈຸດໜຶ່ງທີ່ຊາວປະມົງ ຫຼືວ່າຊາວຫາປາ ເຂົາເຈົ້າມາຈຸດພັກ ຫຼືພັກເຊົາເນາະ ບ່ອນຫາປາ. ເຂດຈະເປັນເຂດທີ່ມີໂງ່ນຫີນ ຫຼືທຳມະຊາດແຖວນີ້ງົດງາມຫຼາຍ. ໂງ່ນຫີນ ນີ້ຈະເປັນຮູບຮ່າງລັກສະນະເຮືອທີ່ເຮົາຂີ່ເນາະ. ເປັນໂງ່ນຫີນຕາມລຽບແມ່ນ້ຳຂອງ ຈະສັງເກດເຫັນໄດ້ວ່າເຂດນີ້ຈະເປັນເຂດໜຶ່ງທີ່ມີປະຊາຊົນອາໄສຢູ່ເນາະ. ສ່ວນຫຼາຍເຂົາເຈົ້າຈະປູກຝັງພືດລະດູແລ້ງ. ພືດທີ່ສາມາດປູກໄດ້ລະດູແລ້ງກໍຄືເປັນຖົ່ວດິນເນາະ ຫຼືວ່າເປັນມັນເຝົາ ມັນດາງເນາະ. ເຮົາຈະສັງເກດເຫັນໄດ້ວ່າເຂົາເຈົ້າປູກແຄມນ້ຳເລີຍ ແຕ່ຊ່ວງນີ້ຈະເປັນຊ່ວງທີ່ນ້ຳຂອງຂຶ້ນ. ເຮົາບໍ່ແນ່ໃຈວ່າຂຶ້ນຕາມທຳມະຊາດ ຫຼືວ່າຈະເປັນເຂົາເຈົ້າປ່ອຍເຂື່ອນຈາກເທິງເນາະ. ມັນຈະເຫັນນ້ຳຖ້ວມຜົນລະປູກຂອງປະຊາຊົນ ກໍຄືນີ້ຈະເປັນຖົ່ວດິນເນາະ. ເຮົາສັງເກດເຫັນເນາະ ນີ້ຈະເປັນສວນຖົ່ວດິນເດີ ນີ້ເນາະ ຈະຖ້ວມ. ຊ່ວງນີ້ນ້ຳຂອງຂຶ້ນ. ແຕ່ວ່າໃນການຫາປາຢູ່ໃນເຂດນີ້ກໍຍັງບໍ່ເຄີຍປ່ອຍປະລະເລີຍ ເລື່ອງອາຊີບຫາປາ ຫຼືວ່າຫາກິນຕາມທຳມະຊາດ ເພິ່ນຈະຍັງໃສ່ມອງຄືເກົ່າ ແລ້ວກໍຍັງໃສ່ກະຕຸກມັດຕາມໂງ່ນຫີນທີ່ເຄີຍໃຊ້ວິຊາຫາກິນຕາມແບບດັ້ງເດີມເນາະ. ນີ້ຈະເປັນເຂດບ້ານຫາດຂາມ ເອີ້ນວ່າຫາດຂາມເນາະ ເມືອງງາ ແຂວງອຸດົມໄຊ. ນີ້ຈະເປັນ ອະນາຄົດຈະເປັນເຂດໜຶ່ງທີ່ຖືກຜົນກະທົບຈາກນ້ຳຖ້ວມໃນການສ້າງເຂື່ອນນ້ຳຂອງ. ນີ້ຈະເປັນທ່າເຮືອຂອງຊາວບ້ານທີ່ມາຈອດເພື່ອຂົນສົ່ງ ຫຼືວ່າລຳລຽງປະເພດສິນຄ້າ ຫຼືວ່າຂົນສົ່ງຜູ້ໂດຍສານ ແຕ່ລະຈຸດຂອງບ້ານທີ່ອາໄສຕາມລຽບແມ່ນ້ຳຂອງ ທີ່ຍັງບໍ່ທັນມີ ເອີ້ນວ່າແລວທາງໃນການສັນຈອນ. ສ່ວນຫຼາຍເຂດນີ້ຈະເປັນເຂດໜຶ່ງທີ່ບໍ່ຄ່ອຍມີລົດໃນການສັນຈອນໄປມາເນາະ. ສ່ວນຫຼາຍຈະໃຊ້ເຮືອເພື່ອຄວາມສະດວກ ເພາະວ່າປະຊາຊົນເຂດນີ້ຈະອາໄສແຕ່ນ້ຳຂອງເປັນການສັນຈອນ. ນີ້ ທຳມະຊາດວິວງາມໆເລີຍ. ນີ້ເຮົາຈະກຽມເຂົ້າທ່າເນາະ ທຽບທ່າລະ. ເຮົາຊິໄປຈອດຢູ່ຈຸດນີ້ ດຽວຈັກໜ່ອຍເພິ່ນຊິປ່ອຍເຮືອເຂົ້າ. ນີ້ຈະເປັນການທຽບທ່າຂອງການເຂົ້າທ່າເຮືອ. ສັງເກດເຫັນວ່າຄ່ອຍຄ່ຳຍາມແລງ ຕາເວັນຄ່ອຍຈະລັບລະເນາະ. ນີ້ຈະເປັນຈຸດໜຶ່ງທີ່ມີການສັນຈອນຂອງພໍ່ແມ່ປະຊາຊົນໃນເຂດນີ້. ສ່ວນຫຼາຍອາໄສຕາມທຳມະຊາດ. ນີ້ສັງເກດເຫັນໄດ້ວ່າພືດຊ່ວງລະດູແລ້ງຂອງປະຊາຊົນທີ່ປູກແຄມນ້ຳເນາະ ຈະນ້ຳຖ້ວມ ເພາະວ່າໄດ້ 2-3 ມື້ຜ່ານມານີ້ ນ້ຳຂອງນີ້ຮູ້ສຶກວ່າເພີ່ມຂຶ້ນຫຼາຍ ປະມານ 50 ສັງຫຼວງຕັງ ຫຼືວ່າຂຶ້ນປະມານ 50 ສັງເນາະ.